ຕອນມາຫັ້ນທຸກຄົນ ຖືກຕຳຫຼວດກັກ. ໄປ ບໍ່ ຈະໄປຢຽບໂລດ ມັນບໍ່ເປັນຫຍັງ. ສະບາຍດີພີ່ນ້ອງ ອັນນີ້ກໍພົບກັບຊ່ອງນ້ອງປາ. ມື້ນີ້ນ້ອງປາຊິໄປ ສະບາຍດີພີ່ນ້ອງ ຊິໄປໃສ? ຊິໄປ ໄປເປີດມຸມມອງ ໄປປາກເຊເນາະພີ່ນ້ອງ. ຄືອັນນັ້ນໝູ່ນ້ອງປາຫັ້ນ ເພິ່ນຊິໄປວຽກຢູ່ປາກເຊເນາະ ເພິ່ນກໍເລີຍວ່າໃຫ້ນ້ອງປາຫັ້ນພາໄປ ເພາະວ່າເພິ່ນຢາກໄປທ່ຽວປາກເຊ ແຕ່ແບບເພິ່ນບໍ່ເຄີຍໄປທ່ຽວປາກເຊຈັກເທື່ອພີ່ນ້ອງ. ແບບເພິ່ນເຄີຍໄປແຕ່ແບບໄປວຽກໄປຫຍັງເນາະ ແຕ່ເພິ່ນບໍ່ເຄີຍເຂົ້າໄປປາກເຊແບບໄປທ່ຽວນະ. ເພິ່ນເລີຍວ່າຢາກໃຫ້ນ້ອງປາພາໄປທ່ຽວແຜ່ນ 10 ມ ແດ່ຈັກບາດ ກ່ອນຮຽນຈົບເນາະ. ເພິ່ນກໍເລີຍວ່າໃຫ້ນ້ອງປາພາໄປ ຊິໄປທົວບໍ່ມື້ນີ້? ດຽວນ້ອງປາຊິພາເພິ່ນທ່ຽວເອງເນາະ ທ່ຽວໃນງົບ 100,000 ກີບ. ບໍ່ມີເງິນໃດ ແຕ່ວ່າຊິໄປເຊເນາະ. 100,000 ກີບຊິກິນຫຍັງໄດ້ເນາະພີ່ນ້ອງ? ບໍ່ມີເງິນເນາະ ດຽວໃຫ້ເພິ່ນລ້ຽງ. ໃຜບອກເພິ່ນ ໃຜບອກເພິ່ນຊວນເຮົາໄປເນາະ? ໃຫຍ່ຢູ່ນະເຮີ້ຍ. ລູກໃຜ? ລູກສະໜິງຫັ້ນເດ. ໂອ້ ໄປ ພາກັນໄປເລີຍພີ່ນ້ອງ. ທຸກຄົນ ຕັດພາບມາຕອນນີ້ກະຮອດແລ້ວເນາະ ຮອດປາກເຊ. ຄືເຮົາມາກິນຕຳສົມກັບໝູ່ເນາະ ຕອນນີ້ ມາຮອດກໍພາກັນມາກິນຕຳສົມໂລດເນາະພີ່ນ້ອງ ເພາະວ່າມັນເພນແຫຼະເນາະ ມັນຮອດທ່ຽງແລ້ວຫັ້ນນະ. ຕອນມາຫັ້ນທຸກຄົນ ຖືກຕຳຫຼວດກັກ ຖືກຕຳຫຼວດກັກກັບໝູ່ເນາະ ເພາະວ່າໝູ່ເຮົາຫັ້ນບໍ່ໄດ້ໃສ່ກັນນອກເນາະທຸກຄົນ. ຄືເພິ່ນ ນ້ອງປາບອກວ່າ ຄືບໍ່ເອົາກັນນອກມາ ເພິ່ນກໍວ່າ ກໍຢ້ານແຫຼະຫັ້ນນະ. ກໍຄິດວ່າປົກກະຕິຫັ້ນເຂົາຫັ້ນຊິບໍ່ໄດ້ຕັ້ງດ່ານດອກພີ່ນ້ອງ ແຕ່ວ່າມື້ນີ້ຫັ້ນຈັກຈັ່ງໃດເນາະ ຢູ່ຊື່ໆເຂົາກໍແບບຕັ້ງ. ແລ້ວກໍນ້ອງປາຫັ້ນບໍ່ໄດ້ເອົາອັນນັ້ນ ໜັງສືລົດມາເນາະ ບໍ່ໄດ້ເອົາໃບຂັບຂີ່ຫັ້ນແຫຼະພີ່ນ້ອງ. ແລ້ວບັດນີ້ເຂົາກໍໄດ້ກັກຄູນສອງເລີຍ ກໍຄືໝູ່ບໍ່ໃສ່ກັນນອກ ແລ້ວກໍນ້ອງປາບໍ່ໄດ້ເອົາໃບຂັບຂີ່ມາເນາະ ກໍເລີຍແບບວ່າຜິດກົດໝາຍເນາະ ຜິດອັນນັ້ນ ກົດຈະລາຈອນ ກະເສຍເງິນໄປເທົ່າໃດ 70 ພັນພີ່ນ້ອງ. ຕຳຫຼວດເພິ່ນປັບໃໝເຮົາ 70 ພັນ ກະປະມານ 100 ກວ່າບາດເນາະ ຂໍ້ຫາບໍ່ໃສ່ກັນນອກ ແລ້ວກະອັນນັ້ນ ບໍ່ມີໃບຂັບຂີ່ເນາະ. ເຮົາກະເຮັດຜິດກົດລະບຽບອັນນັ້ນ ຈະລາຈອນອີ່ຫຼີພີ່ນ້ອງ ກະຖືວ່າຊວຍໄປເນາະ. ປົກກະຕິທີ່ນ້ອງປາມາກັບເອື້ອຍອາຫັ້ນ ແຕ່ລະເທື່ອທີ່ມາປາກເຊນຳກັນຫັ້ນ ເຂົາຊິບໍ່ໄດ້ຕັ້ງດ່ານເດ້ພີ່ນ້ອງ ແບບວ່າເຮົາກະໄດ້ບໍ່ໄດ້ອັນນັ້ນ ແບບບໍ່ໄດ້ຄິດວ່າເຂົາຊິມາຕັ້ງມື້ນີ້ຫັ້ນນະ ກະໄດ້ບໍ່ໄດ້ຕຽມໜັງສືລົດຫຍັງມາຫັ້ນນະ. ບັດນີ້ເຂົາມາຕັ້ງດ່ານ ອ້າວ ເຫັນຕຳຫຼວດກັກ ຄືແບບຕົກໃຈແຮງ ກໍຄືແບບ ເອີຍ ແບບຕົກໃຈຫັ້ນນະ ແບບວ່າເຂົາກັກ ເຮົາຄິດວ່າແບບ ເອີຍ ເຮົາຊິເສຍເງິນຫຼາຍບໍ່ຈັກຫັ້ນນະ. ສຸດທ້າຍກໍເສຍໄປ 70 ພັນເນາະ ກໍປະມານ 100 ກວ່າບາດ. ກໍຊວຍໄປພີ່ນ້ອງ ບໍ່ມີເງິນເທົ່າໃດກໍຍັງຖືກຕຳຫຼວດກັກເນາະ. ໂອ້ຍ ຖືເງິນມາ 100,000 ກີບອີກເດ້ຮະ. ໂອ້ ຕຳຫຼວດກັກເບິດໄປ 70 ພັນເນາະ ເຫັນເດ້ ກັບໝູ່ ເພິ່ນຢາກໄດ້ແສນປາຍ ເພິ່ນ ທຳອິດຫັ້ນເພິ່ນຢາກໄດ້ 120,000 ບໍ່? ເອົ້າ ເພິ່ນຢາກໄດ້ 120,000 ເຮົາກໍເລີຍວ່າ ຂໍໄດ້ບໍ່? ເພິ່ນກໍວ່າ ໂອ້ 100,000 100,000 ໝູ່ເຮົາກໍເລີຍຂໍອີກວ່າ 70 ພັນໄດ້ບໍ່? ເພິ່ນກໍວ່າ 70 ພັນກໍ 70 ພັນເນາະ ເພິ່ນກໍໄດ້ລົດໃຫ້ເຮົາເຫຼືອ 70 ພັນ. ເຮົາກໍໄດ້ວ່າ ໂອ້ ໂຊກດີໄປເນາະ ທີ່ວ່າໄດ້ເສຍ 70 ຫັ້ນນະ. ໃນຄວາມໂຊກຮ້າຍກໍຍັງໂຊກດີຢູ່ນິດໜຶ່ງ. ຈັກໜ້ອຍເຮົາກໍຊິກິນຕຳເນາະພີ່ນ້ອງ ເຮົາສັ່ງຕຳມາ ແຕ່ວ່າເພິ່ນທັນເອົາມາໃຫ້ດອກ. ກໍຍັງວ່າ ໂອ້ຍ ມາກັບໝູ່ມື້ແລກກະ ອັນ ຖືກຕຳຫຼວດກັກຊັ້ນເນາະ. ພາໝູ່ມາເຊຄັ້ງແລກ ເປັນຈັ່ງໃດ? ມາເຊ ມາທ່ຽວເຊຄັ້ງແລກກໍຖືກຕຳຫຼວດກັກ. ຫົວໃຈຢູ່ປາຍຕີນ. ພີ່ນ້ອງຮູ້ບໍ່ເປັນຫຍັງຕຳຫຼວດຈັ່ງກັກ? ຍ້ອນວ່າເພິ່ນຫັ້ນບໍ່ເຄີຍມາທ່ຽວເຊນີ້ແຫຼະ ເພິ່ນທ່ຽວມາຄັ້ງແລກນີ້ ເພິ່ນກໍຖືກຕຳຫຼວດກັກຊ້ຳ. ເພິ່ນຊິແບບວ່າບໍ່ຢາກມາອີກ ຊິແບບວ່າ ເພິ່ນຊິແບບວ່າ ເທື່ອດຽວພໍເລີຍເດີບັດນີ້ ຄືຢ້ານຕຳຫຼວດ ວ່າຊິວ່າແຫຼະ. ແດ່ ບໍ່ເຫັນເພິ່ນມາຈັກເທື່ອເນາະ ແບບນ້ອງປາຫັ້ນມາຈົນເມື່ອຍຢູ່ດອກປາກເຊຫັ້ນພີ່ນ້ອງ ມາກັບພວກອ້າຍອາ ເອື້ອຍຕີບ ກັບອ້າຍສຸກເນາະແຕ່ກີ້. ແຕ່ວ່າໝູ່ຫັ້ນບໍ່ເຄີຍມາທ່ຽວຈັກເທື່ອ ເພິ່ນມາເພິ່ນກໍມາແຕ່ແບບມາຕະຫຼາດດາວເຮືອງຊື່ໆນະ. ນີ້ເພິ່ນກໍເລີຍວ່າ ໂອ້ຍ ຢາກໃຫ້ນ້ອງປາພາມາຫຼິ້ນເດ້ ເພິ່ນວ່າ. ນ້ອງປາກໍເລີຍວ່າ ຈັດໄປ. ແຕ່ສຸດທ້າຍຕຳຫຼວດກັກບັດນີ້. ດຽວອັນນີ້ຈັກໜ້ອຍຕຳມາເນາະ ເຮົາກໍຊິພາກັນກິນ. ວ້າວ ທຸກຄົນ ຕັດພາບມາຕອນນີ້ຕຳເຮົາກໍມາແລ້ວເນາະ. ຈານໃຫຍ່ມາກ. ນີ້ກໍຄືທອດລູກຊີ້ນເນາະ. ໂອ້ ເຈ້ ເຮັດຫຍັງເຈ້? ກິນໄດ້ແມ່ ກິນໄດ້ແມ່ ຢາກວ່າຫິວເຂົ້າຫະ ຫິວເຂົ້າແຮງເນາະທຸກຄົນ. ໄປກິນກ່ອນ ຊິມເດີ. ຕຳຫຼວດກັກເນາະ ຈົນຂາລອຍອີກ. ຊິມພີ່ນ້ອງ. ເອົາຊິມ. ແຊບບໍ່? ຕຳຫຼວດກັກຈົນຂາລອຍເນາະ ເພີ່ມແຮງເດີ. ເພີ່ມແຮງບັນດານໃຈ. ເພິ່ນເຫັນຕຳຫຼວດກັກ ເພິ່ນວ່າ ຫຶ ອີຫຍັງອັນນັ້ນ ເພິ່ນວ່າ ແນມມາແຕ່ໄກ ເຂົາກວັກ ເຂົາກວັກມາແຕ່ໄກພຸ້ນເນາະ. ໃຫ້ໄປຫາເຂົາ. ແຕ່ອີ່ຕົນເນາະ ພາໝູ່ມາທ່ຽວປາກເຊຄັ້ງແລກ ກໍຖືກກັກຊ້ຳ. ຂ້ອຍຫັ້ນບໍ່ຄ່ອຍຖືກກັກ ບໍ່ເຄີຍຊ້ຳນະ ເພາະວ່າແຕ່ເທື່ອເຂົາບໍ່ໄດ້ຕັ້ງດ່ານ. ສະແດງວ່າສວຍເນາະແມ່ເນາະ. ເວລາມາກັບເອື້ອຍອາເອື້ອຍຕີບຫັ້ນ ເໝືອນຫຍັງ ຜ່ານ. ບໍ່ ປົກກະຕິມາມື້ໃດກໍບໍ່ຖືກກັກ ເພາະວ່າແຕ່ກີ້ເຂົາບໍ່ໄດ້ຕັ້ງດ່ານກັກ ນີ້ເຂົາຫາກໍມາຕັ້ງ. ມາທຸກຄົນ ກິນມັນ ກິນກ່ອນ. ອຸ້ຍ ແຊບອະ. ໂອ້ ສຽງ ມາກິນກັບລູກຊີ້ນກ່ອນບັດນີ້ ມີວິທີກິນທີ່ຖືກຕ້ອງວ່າຊັ້ນ. ແຊບອີ່ຫຼີພີ່ນ້ອງ. ຕັດພາບມາຕອນນີ້ກະໝົດແລ້ວເນາະ. ປາຕິໂທ ສາວປາລະມີກິນເກັ່ງແທ້ຫວາ ແຊບແຮງເນາະ. ເບິ່ງ ໃຜຢາກຕາມມາເລີຍເດີ. ເບິ່ງແຕ່ຈານເນາະ ກະຄືຊິແຊບແຮງແຫຼະພຸ້ນ. ບໍ່ເຫຼືອພໍຕອນເນາະ ເຫຼືອແຕ່ບັກພິກກັບບັກເລັ່ນ ນີ້ກະເບິດເນາະພີ່ນ້ອງ. ແຊບບໍ່? ແຊບແຮງ. ອີ່ມບໍ່? ອີ່ມ ອີ່ມອາຫານ ແລ້ວກໍຕ້ອງອີ່ມຕຳຫຼວດ. ເພິ່ນອີ່ມຕັ້ງແຕ່ຕຳຫຼວດກັກພຸ້ນແຫຼະພີ່ນ້ອງເອີຍ. ຄິດວ່າເຂົາໂບກມືຫຍັງ. ເອົ້າ ເຂົາໂບກມືຫຍັງເພິ່ນວະ? ທີ່ຈິງຫັ້ນເຂົາກວັກໝູ່ເຮົາເນາະ ເຂົາຊິອັນນັ້ນກັກໂຕເຮົາໄວ້. ທຳອິດເພິ່ນວ່າຊິເອົາເຮົາຂຶ້ນຫ້ອງການພຸ້ນໃດ໋ ເຮົາກໍວ່າຂຶ້ນຫ້ອງການ ເຮົາຄິດໃນໃຈ ເວີຍ ໃຜຊິຢາກຂຶ້ນເນາະ ບໍ່ຢາກໄດ້ເງິນເຮົາກໍຊິເອົາໃຫ້ຢູ່ ຄິດໃນໃຈ ເຫັນບໍ່ ເຮົານັ່ງບໍ່ປາກຢູ່. ໄປພີ່ນ້ອງ ບັດນີ້ຊິພາກັນໄປໃສຕໍ່? ໄປແຜ່ນ 10 ເນາະ. ແມ່ນ ໄປທ່ຽວແຜ່ນ 10 ຄັ້ງແລກໃນຊີວິດທີ່ຊິເຂົ້າເຫັນ. ຊິພາໝູ່ໄປທ່ຽວແຜ່ນ 10 ພີ່ນ້ອງ ບັດນີ້ ອັນນີ້ຄັ້ງແລກຂອງເພິ່ນເນາະ ເພິ່ນບໍ່ເຄີຍໄປແຜ່ນ 10 ຈັກເທື່ອ. ດຽວອັນນີ້ຈ່າຍເງິນແລ້ວກໍຊິພາກັນໄປເນາະພີ່ນ້ອງ. ຕອນນີ້ກໍມາຮອດແຜ່ນ 10 ມອແລ້ວເນາະ. ຕອນນີ້ຊິພາໝູ່ຂຶ້ນລິບເນາະ. ໝູ່ເຄີຍຂຶ້ນລິບຢູ່ບໍ່? ບໍ່. ເພິ່ນບໍ່ເຄີຍຂຶ້ນລິບພີ່ນ້ອງ ເປັນຄົວເນາະ ເປັນຄັ້ງແລກເນາະຊິຂຶ້ນລິບ ຕື່ນເຕັ້ນບໍ່? ຕື່ນເຕັ້ນ ບໍ່ຮູ້ວ່າຊິເຂົ້າມາໃສ. ໝູ່ເຮົາບໍ່ເຄີຍຂຶ້ນລິບພີ່ນ້ອງເອີຍ. ດຽວເຮົາຊິພາເພິ່ນເບິດເນາະມື້ນີ້ ໄປ ໄປ ເຂົ້າມາ. ຄັ້ງແລກຂອງຄຸນປາລະມີນະ. ຄັ້ງແລກຄ່ະພີ່ນ້ອງ. ໄປຊັ້ນໃດ? ຊັ້ນສອງ. ໂອ້. ຕອນນີ້ກຳລັງຢູ່ໃນລິບເນາະພີ່ນ້ອງ ຄັ້ງແລກຂອງເພິ່ນໃນນີ້ທີ່ເພິ່ນເຄີຍຂຶ້ນລິບ ເພິ່ນບໍ່ເຄີຍຂຶ້ນລິບຈັກເທື່ອ. ໄປ ຮອດແລ້ວ. ໂອ້ ມາທາງນີ້ ນີ້ຄື ເພິ່ນບໍ່ເຄີຍມາແຜ່ນ 10 ມອຈັກເທື່ອເນາະ ຄັ້ງແລກຂອງເພິ່ນທີ່ເພິ່ນໄດ້ມາຫາຢູ່ລາວເນາະ ນັ້ນກໍຄືແຜ່ນ 10 ມອນັ້ນເອງ. ໄປຫ້ອງນ້ຳກ່ອນເນາະ. ໄປຫ້ອງນ້ຳກ່ອນ. ໄປ ດຽວໄປຫ້ອງນ້ຳກ່ອນເດີພີ່ນ້ອງ. ເບິ່ງຢ່າພາຂຶ້ນລິບມາເນາະ ບາດນີ້ຊິພາລົງໄປຊັ້ນໜຶ່ງ ເພິ່ນວ່າບໍ່ຫານອີກ. ໄປ ໄປໂລດ ໄປໂລດ. ເພິ່ນບໍ່ກ້າດອກບັນໄດເລື່ອນເນາະ. ໄປ ບໍ່ ຈະໄປຢຽບໂລດ ມັນບໍ່ເປັນຫຍັງ. ເພິ່ນຢ້ານມັນໄດ້ເລື່ອງ. ໂອ້ຍ ຢ້ານ ໝູ່ເຮົາຢ້ານບັນໄດເລື່ອນພີ່ນ້ອງ. ຄືຕອນທຳອິດຂຶ້ນມາຊັ້ນສອງເນາະ ກໍເລີຍວ່າຊິພາກັນໄປຊື້ນ້ຳປັ່ນຢູ່ຊັ້ນໜຶ່ງເນາະ ພັດວ່າຢ້ານຊ້ຳ. ໄປຍ່າງໆ ຊິພາຈະໄປເບິ່ງຂອງຫຼິ້ນ. ເຈົ້າຢາກຫຼິ້ນຂອງຫຼິ້ນຊະບໍ່? ບ່ອນຄີບຕຸກກະຕານີ້ ນີ້ເດ້ບ່ອນຄີບຕຸກກະຕາ. ຄັນເຈົ້າຢາກຫຼິ້ນຕ້ອງໄປແລກຫຼຽນ. ຫຼິ້ນບໍ່? ລອງໄປແລກຫຼຽນໄປ ບໍ່ແພງດອກ ກໍສ່ຳເຈົ້າຊິຫຼິ້ນນັ້ນແຫຼະ. 20,000 ໄດ້ເທົ່າໃດ? 20,000 ກໍບໍ່ຕ້ອງໄປຖາມເພິ່ນກ່ອນວ່າມັນໄດ້ຈັກຫຼຽນ. ລອງໄປເບິ່ງກ່ອນໄປ. ພີ່ນ້ອງ ງານຊິໄປແລກຫຼຽນ ໃສ? ທຸກຄົນ ຕອນນີ້ເຮົາກໍແລກຫຼຽນແລ້ວເນາະ. ພວກເຮົາແລກຫຼຽນຢູ່ເຄົາເຕີຢູ່ທາງໜ້າພຸ້ນເນາະທຸກຄົນ. ນີ້ ນີ້ເດ້ ອັນນີ້ນີ້ ໃສ? ໄປຍ່າງມານີ້. ນີ້ເດ້ ໄປ ຢອດເດ້ ຢອດລົງໄປກໍຫຼິ້ນ. ເຮົາຕ້ອງຫຼິ້ນສອງຄົນ ມັນຈະມີຄົນຖື. ບໍ່ ຢອດລົງໄປໂລດ. ທຸກຄົນ ຕອນນີ້ໝູ່ເຮົາກໍເລືອກແນວຫຼິ້ນໄດ້ເນາະ ນັ້ນກໍຄື ເຂົາເອີ້ນຫຍັງນີ້ ວັດ ເອົາເດ້ ຢອດໃສ່ຮູມັນເດ້. ເອີ ຫັ້ນແຫຼະ. ພໍແລ້ວ ພໍແລ້ວ ໄປເຕັ້ນ ໂຍນ ໂຍນໃຫ້ມັນເຂົ້າຫ່ວງ. ອ້າ ບໍ່ເຂົ້າຊ້ຳ ໂຍນອີກ. ເອີ ໂຍນອີກ. ຍັງຢູ່ຕິ ເບິດແລ້ວບໍ່? ເອົາ ເລີ່ມອີກ ໄປ ໄປ. ມັນເບິດແລ້ວຊະບໍ່? ຄືວ່າໄປ ເຈົ້າຢອດໄປສອງ ເອົາ ເບິດແລ້ວບໍ່? ເອົາ ໄປຫາຫຼິ້ນເກມໃໝ່ຕິຊະ. ມັນຄືເບິດໄວແທ້. ເອີ ເອົາອີກ ເອົາອີກ. ໄປເລື້ອຍໆ ໄປເລື້ອຍໆ. ເມື່ອໃດຊິຖືກເນາະ? ເອີ ສອງ ເອີ ເຢ້. ໄປ ຫຼັງຈາກມາແຕ່ຫຼິ້ນເກມເນາະ ຈັ່ງໃດ ມ່ວນບໍ່? ມ່ວນແຮງ ມີສອງຫຼຽນ ເຈົ້າໄປ ເອີ ວັນໜ້າຈັ່ງມາຫຼິ້ນອີກ. ໄປເຂົ້າຫ້ອງນ້ຳກ່ອນບັດນີ້ ພີ່ນ້ອງເອີຍ. ໝູ່ເຮົາເພິ່ນບໍ່ເຄີຍມາຫ້າງເນາະ ບັນໄດເລື່ອນເພິ່ນຍັງບໍ່ກ້າພີ່ນ້ອງ. ເອົາ ເຈົ້າຕ້ອງກ້າໄດ໋ ຄັນຊັ້ນເຈົ້າຊິລົງທາງໃດ? ເອົາ ຄັນບໍ່ລົງລິບ ຢຽບໂລດ ບໍ່ເປັນຫຍັງ ຢຽບ ຢຽບໂລດ. ໂອ້ຍ ຂໍຖ່າຍຄລິບ ເຈົ້າລອງຢຽບເອົາ ເຈົ້າລອງ ຫັ້ນຄືວິຊາຄະນິດສາດ. ເອີ ບໍ່ເປັນຫຍັງ ຢຽບລົງໄປມັນກໍໄຫຼລົງເລີຍ. ໂອ້ຍ ໄປ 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 ຂ້ອຍຊິພາເຈົ້າໄປ. ໄປ ຈະລົງກ່ອນ ນີ້ ໂອ້ຍ ເຈົ້າຊິລົງກ່ອນ ຢຽບ ຢຽບ. ນີ້ ມັນຊິຍາກຫຍັງ ເພິ່ນບໍ່ກ້າທຸກຄົນ. ຈັ່ງໃດກໍວ່າບໍ່ກ້າລົງບັນໄດເລື່ອນເນາະ ມັນຊິໄປຍາກຫຍັງ ກໍແຄ່ລົງບັນໄດເລື່ອນ. ຈັ່ງໃດຈັ່ງວ່າບໍ່ກ້າລົງນະ. ນີ້ເນາະ ຄົນບໍ່ເຄີຍເຂົ້າມາໃນເມືອງຈັກເທື່ອ ບັດນີ້ຕ້ອງເຂົ້າມາເລື້ອຍໆເດີ ບັດນີ້ເດີ ຈັ່ງຊິບໍ່ຢ້ານ. ເອີ ໄປ ພາກັນໄປເຂົ້າຫ້ອງນ້ຳກ່ອນ ຈັ່ງມາເລາະຕໍ່ເນາະ. ຄົນອີ່ຫຍັງຢ້ານບັນໄດເລື່ອນເນາະ. ເທີເປັນຜູ້ສາວ ເທີຕ້ອງຫ້າມຢ້ານ. ໄປພີ່ນ້ອງ ຕອນນີ້ເຮົາກໍອອກມາຈາກຫ້ອງນ້ຳແລ້ວເນາະ ມາພາໝູ່ຍ່າງຊັ້ນທີສອງເນາະ ເອີຍ ຊັ້ນທີໜຶ່ງ. ເບິ່ງຢ່ານີ້ຂຶ້ນໄປຫຼິ້ນເຄື່ອງຫຼິ້ນຢູ່ຊັ້ນສອງເນາະ ກໍເລີຍວ່າພາກັນລົງມາຍ່າງຊັ້ນໜຶ່ງກ່ອນ. ປ້າ ກິນບໍ່ ອາຫານຊູຊິເນຍ ກິນໄດ້ເປັນຄ່ະ. ພາໝູ່ຍ່າງເລາະກ່ອນ. ຈັດໃຫ້ ເພາະວ່າຄັ້ງແລກຄັ້ງໃຈ. ຍ່າງໂລດ ຍ່າງໂລດ ຍ່າງເລາະຊື່ເນາະ. ມັນມີຮ້ານກາເຟນຳໃດ ຮ້ານກາເຟຊິຢູ່ໃສວະ? ຫັ້ນເດ້ ປາລະມີຮ້ານກາເຟເດ້. ນັ່ງບໍ່? ກິນ ຫຼືວ່າຊິກິນນ້ຳປັ່ນ ກິນນີ້ແຫຼະເນາະ. ເອີ ແຕ່ມັນບໍ່ໄດ້ມີແຕ່ກາເຟດອກ ມັນມີຫຼາຍຢ່າງ. ໄປເບິ່ງ ມັນມີຫຼາຍເມນູຢູ່. ໄປ ພາກັນຊື້ກາເຟກິນກ່ອນພີ່ນ້ອງ. ຈະຊິກິນຫຍັງດີແດ່? ເອີ ກິນໂກໂກ້ ເຮົາຊິກິນໂກໂກ້ກ່ອນ. ປາລະມີ ເຮົາເອົາໂກໂກ້ຈອກໜຶ່ງເດີ ໂກໂກ້ປັ່ນເດີ ປາລະມີ. ໂກໂກ້ ມີໂກໂກ້ປັ່ນບໍ່? ເຈົ້າກໍເອົາໂກໂກ້ປັ່ນຄືກັນບໍ່? ກິນກອກຂ້ອຍເຮີ້ຍ ກອກຂ້ອຍ. ໂອ້ ນີ້ ຮ້ານນີ້ ຮ້ານຫຍັງວະ? ຮ້ານກາເຟ ຢູ່ນີ້ປາກຊ່ອງເນາະ. ໂອ້ ງົບ 100,000 ບໍ່? 100,000 ງົບ 100,000. ດຽວຖ້າກາເຟແປັບໜຶ່ງພີ່ນ້ອງເອີຍ ຖ້າໂກໂກ້ ເຮົາສັ່ງໂກໂກ້ປັ່ນ. ທຸກຄົນ ຕອນນີ້ນ້ຳໂກໂກ້ປັ່ນເຮົາກໍມາແລ້ວເນາະ. ນີ້ຮ້ານ ໂປຣໂມດຮ້ານບໍ່? ນີ້ຕອນນີ້ເຮົາປ່ຽນລຸກໃໝ່ເດີພີ່ນ້ອງ ໄປເຂົ້າຫ້ອງນ້ຳມາ ບາງຢ່າງປ່ຽນລຸກໃໝ່ເນາະ. ບາງຢ່າງຄືຈັ່ງມັດຜົມຢູ່ເນາະ ບາດນີ້ຄືປ່ອຍຜົມແຫຼະ ຄືອັນນັ້ນ ປ່ຽນລຸກໜ້ອຍໜຶ່ງເນາະພີ່ນ້ອງ ໃຫ້ມັນເຂົ້າກັບແບບສະຖານທີ່ເນາະ. ດຽວມາຊີມໂກໂກ້ປັ່ນກ່ອນ. ແຊບ ແຊບອີ່ຫຼີພີ່ນ້ອງ ແບບລົດຊາດໂກໂກ້ແບບຊັດເຈນແຮງເນາະ ແຊບມາກ. ແຊບ ແຊບເວີ. ເຮີ້ຍ ມາຣີວິວໜ່ອຍຕິ ແຊບຢູ່ບໍ່? ກິນນະພີ່ ກິນນະພີ່. ແຊບຢູ່ບໍ່? ແຊບແຮງ. ແລ້ວພວກຂ້າບອກວ່າໂປຣໂມດຮ້ານໃຫ້ແດ່ເນາະ ສົນໃຈກໍມາໄດ້ເດີ ຮ້ານກາເຟຢູ່ນີ້ປາກຊ່ອງເນາະ ຢູ່ແຟນຊິບມໍ. ໃຜມາແຟນຊິບມໍກະມາອຸດໜູນເພິ່ນໄດ້ເນາະ ຮ້ານກາເຟຢູ່ນີ້ແຫຼະ. ໂອ້ ຕັດພາບມາຕອນນີ້ກະມາແຕ່ຮ້ານອັນນີ້ເນາະ ຮ້ານໂກໂກ້ເດ້ເນາະ ເອີ ຮ້ານກາເຟ. ຫຼັງຈາກອັນນີ້ຊື້ກາເຟແລ້ວເນາະ ເຮົາຊິຂຶ້ນໄປຊັ້ນ 3 ເນາະ ຊັ້ນທີ່ມີໂຮງໜັງຫັ້ນແຫຼະພີ່ນ້ອງ. ໄປ ໃຫ້ເຈົ້າຂຶ້ນບັນໄດເລື່ອນບາດນີ້ບໍ່ ຫຼືວ່າຊິບໍ່ກ້າອີກ? ລອບທຳອິດເພິ່ນບໍ່ກ້າເຮີ້ຍ ລອບນີ້ເພິ່ນກ້າ. ແບບພັດທະນາ. ເອີ ພັດທະນາການໄວເນາະ ສາວເວຍຫັ້ນລອບໃດກໍບໍ່ກ້າແຫຼະ. ໄປເດີ ຊັ້ນທີ່ມີໂຮງໜັງເນາະ. ນີ້ກໍຄືບ່ອນເຂົາອອກກຳລັງກາຍ. ໄປບໍ່ ຊິພາເຂົ້າຟິດເນັດນີ້ ຟິດເນັດ ຟິດເນັດວ່າຊັ້ນ. ເຂົ້າບໍ່ນາ ໃຜຊິບີເອີຍ ຟິດເນັດ. ເອີ ຫວາຍ ຈະຊິເຂົ້າໄປເຮັດຫຍັງຫັ້ນ? ບໍ່ ຫຼືວ່າຈະຊິເຂົ້າໄປ ໄປທາງໃດນີ້? ດ້ານນີ້ ນີ້ຄືຊັ້ນທີ່ມີໂຮງໜັງເນາະ ຊັ້ນທີ 3. ໄປບໍ່ເບິ່ງໜັງ? ລອງບໍ່? ລອງບໍ່? ບໍ່ ໄປຕິໄປມາ ອ້າຍຄຸ້ມໄປ. ໂອ້ ມັນແພງເດ້ເຮີ້ຍ. ເທົ່າໃດ? 40 ຂຶ້ນໄປພຸ້ນນະ 50 ຂຶ້ນໄປ. ເອີ ບໍ່ເປັນຫຍັງດອກ ສອງຄົນໄປ ລອງ. ຂ້ອຍວ່າຊິເກັບໄວ້ຊື້ຄີບຢູ່. ເອີ ເອົານຳຂ້ອຍນີ້ ຂ້ອຍຊິຈ່າຍໃຫ້. ປາຕິໂທ ລອງໄປຖາມລາວກ່ອນໄປ ມັນມີໜັງຫຍັງ. ໄປຖາມລາວກ່ອນ. ປ້າ ໝູ່ເຮົາ ເພິ່ນຊິອັນນັ້ນ ເພິ່ນວ່າເບິ່ງໜັງກໍຊິຈ່າຍ. ປ້າ ຄືໂຫດແທ້ເຮີ້ຍ. ບໍ່ແມ່ນ ເພິ່ນຢາກ ເພິ່ນອັນນັ້ນ ເພິ່ນບໍ່ເຄີຍເບິ່ງໜັງຈັກເທື່ອພີ່ນ້ອງ. ໄປລອງຖາມພະນັກງານວ່າມີໜັງຫຍັງເບິ່ງ. ເອີ ຈັກໜ່ອຍລາວອອກມາເດ້. ຖາມລາວໄໝ? ມີໜັງຫຍັງແດ່ເອື້ອຍ? ດຽວຊິເບິ່ງບໍ່? ມີເລື່ອງດຽວເອື້ອຍ. ແລ້ວກໍຈະເປັນໂຊເພງເກົາຫຼີ. ໂອ້ ເບິ່ງໜັງໃຫ້ເນາະ. ເອົາ ປີ 62. 62 2 ປີ. ທຸກຄົນ ຕອນນີ້ເຮົາກຳລັງຊິໄປເບິ່ງໜັງເນາະ. ນີ້ເດ້ປີ້ໜັງ. ໄປ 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 ຮອດເວລາສາຍເນາະ ຮອດໂມງສາຍ. ເຂົ້າໄປເດີ. ລະວັງຜີຫຼອກເດີ. ນົກມັນໄດ້ເຮີ້ຍ. ໄປເບິ່ງກັບໝູ່ ໄປ. ບັດນີ້ເຮົາຊິບໍ່ໄດ້ຖ່າຍເດີພີ່ນ້ອງ ເພາະວ່າເພິ່ນບໍ່ໃຫ້ຖ່າຍເນາະ ຢູ່ໃນໂຮງໜັງ ມັນຜິດກົດໝາຍນະ ຖ້າເຮົາຖ່າຍຫັ້ນ. ໄປ ພຸ້ນ ຕັດພາບມາຕອນນີ້ເຮົາກະເບິ່ງໜັງແລ້ວເລີຍເນາະ. ເປັນຈັ່ງໃດ ມ່ວນບໍ່? ມ່ວນແຮງ ມ່ວນແຮງເພິ່ນວ່າ. ຄັ້ງ ເຮົາຊິໄປຫຼິ້ນເນາະ ຄັ້ງແລກເນາະ ຄັ້ງແລກຂອງໝູ່ເນາະ ທີ່ໄດ້ເບິ່ງໜັງ. ໄປ ເຮົາຊິໄປ ເຫຼືອອີກ 2 ເດືອນບໍ່? ແມ່ນໆ ມັນເຫຼືອອີກ 2 ເດືອນເນາະ ເຮົາເລີຍວ່າຊິໄປຫຼິ້ນເຄື່ອງຫຼິ້ນຕໍ່. ດຽວໄປເບິ່ງກັນເດີ. ມ່ວນເນາະ ເບິ່ງໜັງກະໄດ້ ໜັງຜີທຸກຄົນ ກະຫຼອນຢູ່ເນາະ. ເຕັມ 10 ໃຫ້ເທົ່າໃດ ໜັງເລື່ອງນີ້? ໃຫ້ 100 ໃຫ້ 100 ບໍ່? ສຳລັບຂ້ອຍ ຂ້ອຍເຄີຍເບິ່ງທີ່ມັນມ່ວນກວ່ານີ້ ຂ້ອຍໃຫ້ແຄ່ 8 ໃຫ້ແຄ່ 8 ເນາະ. ດຽວໄປຫຼິ້ນເຄື່ອງຫຼິ້ນຕໍ່. ດຽວຂ້ອຍວ່າຊິຊວນກັນໄປຊົກມວຍຫັ້ນ. ໄປ ເຮົາກຳລັງຊິຫຼິ້ນເຄື່ອງຊົກເນາະ. ດຽວມັນຊິລົງມາເອງ. ດຽວມັນຊິໄຫຼລົງມາ. ຂ້ອຍໃສ່ 2 ເດືອນບໍ່? 2 ເດືອນບໍ່ຈັກ. ໂອ້ ລົງມາແລ້ວ ລົງມາແລ້ວ. ບໍ່ແມ່ນ ເຂົາຊົກໃຫ້ມັນເຕັມ ຊົກແຮງໆ ໄປໂລດ. ໂອ້ຍ ໄດ້ 1500. ຍັງອີກເດືອນໜຶ່ງບໍ່? ດຽວຂ້ອຍຊິຊົກບໍ່? ແລ້ວ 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 ໄປ ໄປ. ທຸກຄົນ ຕັດພາບມາຕອນນີ້ ເຮົາກະມາແຕ່ເຊເດ້ເນາະ. ເຮົາມາແຕ່ບ່ອນເບິ່ງໜັງຫັ້ນແຫຼະພີ່ນ້ອງ ມາແຕ່ແຜນ 10 ໝໍເນາະ. ເຮົາກະກຳລັງຊິໄປຕະຫຼາດ ໄປຕະຫຼາດ ເຮົາກຳລັງມາຊື້ຂອງຢູ່ຕະຫຼາດເນາະ. ໄປ ປາດາມີຊື້ຫຍັງຢູ່ບໍ່? ເອົ້າ ເຮົາບໍ່ໄດ້ເອົາເງິນມາ ໄປຊື້ຂອງຢູ່ພຸ້ນເນາະ. ເງິນເຮົາຢູ່ໃສເດບາດນີ້? ລືມເອົາເງິນມາແຕ່ບໍ່ໂດດ. ອີ່ແມ່ບອກໃຫ້ຊື້ຊີ້ນ ອີ່ແມ່ລາວບອກໃຫ້ຊື້ຊີ້ນງົວ. ຂອງ ຈັກຊິ ປາດາມີຊິຊື້ຫຍັງ? ຮະ? ຮະ? ທຳໄມມັນໄດ້ມີເນື້ອງົວ? ມັນຄືມີແຕ່ຊີ້ນໝູພີ່ນ້ອງ. ຊິກິນອີ່ຫຍັງ? ຊິຊື້ຫຍັງເພິ່ນ? ບໍ່ມີພີ່ນ້ອງ ເຮົາວ່າແມ່ເຖົ້າເຮົາບອກໃຫ້ຊື້ຊີ້ນງົວເນາະ ແຕ່ວ່າມັນມີແຕ່ຊີ້ນໝູ. ຊິໄດ້ຊື້ແນວໃໝ່ແລ້ວບັດນີ້. ໄປຫາເລາະຊື້ແນວໃໝ່. ຊື້ຫຍັງທຸກຄົນ? ໝູ່ເຮົາຊື້ເອເນາະ. ຊື້ຫຍັງ? ຈະຊື້ຫຍັງປາດາມີ? ຊື້ໄສ້ໝູຫວາ? ສົນໃຈກໍມາຊື້ຮ້ານລາວເດ້ເນາະ. ຊິໄດ້ບໍ່ມີຊີ້ນງົວ. ເຮົາກະ ເຮົາບໍ່ຊື້ຫຍັງດອກ ເຮົາບໍ່ຈັກຊິຊື້ຫຍັງ ເພາະວ່າແມ່ເຖົ້າບອກໃຫ້ຊື້ຊີ້ນງົວຫັ້ນນະ ແຕ່ມັນມີແຄ່ຊີ້ນໝູ. ໂອ້ໂຫ ໄປພຸ້ນເນາະ. ທຸກຄົນ ໄດ້ແລ້ວ. ຕອນທຳອິດນ້ອງປາວ່າຊິບໍ່ຊື້ຫຍັງເນາະ ແຕ່ວ່າກະດຽວແມ່ເຖົ້າຊິເວົ້າເນາະວ່າບໍ່ມີຊີ້ນແລ້ວກະບໍ່ເອົາແນວອື່ນເນາະ ດຽວລາວຊິເວົ້າໃຫ້. ເຮົາກະເລີຍຊື້ອັນນັ້ນ ເຂົ້າປຽກເນາະ ເຂົ້າປຽກເສັ້ນກັບກະດູກໝູ ຊິຊື້ມາຕົ້ມເນາະ ແລ້ວກະຊື້ປີ້ງເອັນນຳ. ໄປ ຕອນນີ້ເຮົາຊິເມືອແລ້ວເດີພີ່ນ້ອງ ມັນຄ່ຳແລ້ວເນາະ. ມ່ວນບໍ່ເບິ່ງໜັງ? ທັງມ່ວນທັງເມື່ອຍ. ຍັງບໍ່ແດດກໍເບິ່ງໜັງຢູ່ເນາະ. ໄປ ເມືອ ເມືອ ເມືອບັດນີ້. ໂອ້ໂຫ ແດດມາກຕອນເຊົ້າ ຄັດແມ່ຈັບ. ສຳລັບຄລິບນີ້ກະຊິຈົບພຽງສ່ຳນີ້ເດີທຸກຄົນ. ເຮົາຊິເມືອເນາະ. ຂອບໃຈໝູ່ເຮົາເດີ ມື້ນີ້ເພິ່ນລ້ຽງອັນນັ້ນ ລ້ຽງໂກໂກ້ປັ່ນເນາະ ແລ້ວກະປີ້ງໜັງ. ຂອບໃຈເດີປາດາມີ. ມື້ນີ້ນ້ອງປາບໍ່ມີເງິນເນາະ ໝູ່ເດ້ວ່າ ອ່ະ ລ້ຽງ. ເພິ່ນກໍບໍ່ເຄີຍເຂົ້າປາກເຊເນາະ ເພິ່ນກໍວ່າມ່ວນແຮງມື້ນີ້ ແຖມ ລ້ຽງເຮົາຈັດເຕັມເລີຍນະ ຈັກນ້ຳປັ່ນ ຈັກປີ້ໜັງ ພີ່ນ້ອງ ກໍຂອບໃຈໝູ່ຫຼາຍໆເດີ. ດຽວມີໂອກາດກໍຊິລ້ຽງຄືນພີ່ນ້ອງ. ຖ້າມັກຄລິບນີ້ກໍຝາກກົດໄລກົດແຊ ແລ້ວກໍເປັນກຳລັງໃຈໃຫ້ນ້ອງປາຍເດີ. ເຈີກັນຄລິບຕໍ່ໄປທຸກຄົນ ບາຍບາຍ.